ໄດ້ມີກິດຈະກຳການກຸສົນດ້ວຍນ້ຳໃຈໄມຕີຈິດ ໂຄງການທີ່ມີຊື່ວ່າ ດອກຈຳປາ ເນື່ອງໃນໂອກາດວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ 2026, ວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດຂອງບໍລິສັດໄຟຟ້ານ້ຳທາ 1 ລາວຈຳກັດ. ກິດຈະກຳດັ່ງກ່າວນີ້ແມ່ນໄດ້ມີຂຶ້ນໃນວັນທີ 1 ມິຖຸນາ 2026 ນີ້ ຢູ່ທີ່ໂຮງຮຽນມິດຕະພາບຈີນ-ລາວ ທີ່ບ້ານວັງເຫຼັກ ເມືອງຜາອຸດົມ ແຂວງບໍ່ແກ້ວ. ກິດຈະກຳການກຸສົນໃນຄັ້ງນີ້ ນຳໂດຍທ່ານ ຫົງ ກວງຮຸຍ ຜູ້ອຳນວຍການໃຫຍ່ບໍລິສັດໄຟຟ້ານ້ຳທາ 1 ລາວຈຳກັດ, ທ່ານ ມົດຕານ້ອຍ ແສນສຸລິນ ອຳນວຍການໂຮງຮຽນປະຖົມບ້ານວັງເຫຼັກ ພ້ອມດ້ວຍພະນັກງານຂອງບໍລິສັດໄຟຟ້ານ້ຳທາ 1 ລາວຈຳກັດ, ຄູອາຈານ ແລະ ນ້ອງໆນັກຮຽນຂອງບ້ານວັງເຫຼັກເຂົ້າຮ່ວມ. ກິດຈະກຳການກຸສົນດ້ວຍນ້ຳໃຈໄມຕີຈິດ ໂຄງການດອກຈຳປາ ໃນຄັ້ງນີ້ ເພື່ອສະເຫຼີມສະຫຼອງເນື່ອງໃນໂອກາດວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ ແລະ ປີມິດຕະພາບລາວ-ຈີນ 2026, ວັນເດັກນ້ອຍສາກົນຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ. ການຈັດກິດຈະກຳໃນເທື່ອນີ້ ຍັງເປັນການປົກປ້ອງ, ເບິ່ງແຍງ ແລະ ພັດທະນາເດັກນ້ອຍລາວໃນເຂດຊົນນະບົດ ໃຫ້ເຂົາເຈົ້າເຫຼົ່ານັ້ນໄດ້ຮັບຮູ້ເຖິງຄວາມໝາຍ, ຄວາມສຳຄັນຂອງວັນດັ່ງກ່າວ. ພ້ອມນີ້ຍັງເປັນການປູກຈິດສຳນຶກໃຫ້ເດັກໄດ້ຮູ້ຄວາມໝາຍ, ຄວາມສຳຄັນຂອງວັນປູກຕົ້ນໄມ້ແຫ່ງຊາດ, ໃຫ້ເຫັນໄດ້ເຖິງຄວາມສຳຄັນຂອງປ່າໄມ້ໃນການພັດທະນາເສດຖະກິດສັງຄົມຕາມທິດສີຂຽວ ແລະ ຍືນຍົງ. ທ່ານ ວັນນະສິນ ພະນັກງານບໍລິສັດໄຟຟ້ານ້ຳທາ 1 ລາວຈຳກັດ ໄດ້ຕາງໜ້າບໍລິສັດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ລາວ ແລະ ຈີນ ເປັນປະເທດບ້ານໃກ້ເຮືອນຄຽງທີ່ມີສາຍພູສາຍນ້ຳຕິດຈອດກັນ. ປະຊາຊົນສອງຊາດມີສາຍພົວພັນມິດຕະພາບອັນເປັນມູນເຊື້ອມາແຕ່ບູຮານນະການ ແລະ ສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ ທັງໃນໄລຍະຕໍ່ສູ້ກູ້ຊາດ ກໍຄືການພັດທະນາ ແລະ ສ້າງສາປະເທດຊາດໃນປັດຈຸບັນ. ຕະຫຼອດໄລຍະ 65 ປີຜ່ານມາ, ການພົວພັນການຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ ທັງທາງດ້ານການເມືອງ, ຄວາມໝັ້ນຄົງ, ເສດຖະກິດ, ການຄ້າ ແລະ ການລົງທຶນ, ວັດທະນະທຳສັງຄົມ ແລະ ດ້ານອື່ນໆ. ເພື່ອສ້າງຄວາມເບີກບານມ່ວນຊື່ນໃຫ້ນ້ອງໆນັກຮຽນເນາະ, ນຳພາເຂົາເຈົ້າປູກຕົ້ນໄມ້ ແລ້ວກະຫຼິ້ນກິດຈະກຳຫຍັງຕ່າງໆ ແລ້ວກະຂອງທີ່ລະນຶກຈາກໂຄງການນ້ຳທາ 1 ຂອງເຮົາເນາະ. ໃນນັ້ນກໍມີຫຼິ້ນກິດຈະກຳຕ່າງໆ ກໍຄືວ່າເປັນຕົ້ນກໍຄືການເຕະບານເນາະ, ເຕະບານເຂົ້າໂກນ ແລ້ວກະນຳພາເຂົາເຈົ້າຫຼິ້ນໂຍນບ່ວງ ຍິງປຸມເປົ້າເນາະ ແລ້ວກະກິດຈະກຳອື່ນໆເນາະ ຕ່າງໆຫັ້ນເນາະ. ຖືວ່າຜົນສຳເລັດນີ້ຖືວ່າເຫັນເດັກນ້ອຍ ໜ້າຕາເດັກນ້ອຍເຂົາເຈົ້າຈະມີຄວາມເບີກບານດີໃຈຫຼາຍເນາະ ທີ່ແຕ່ລະປີເຮົາໄດ້ມາຈັດກິດຈະກຳນະ ທາງເຮົາເຂົາເຈົ້າກໍໄດ້ມີຄວາມຮູ້ເນາະ ໄດ້ມີການພົວພັນນຳພະນັກງານ ມີການພົວພັນນຳໂຄງການເຂື່ອນໄຟຟ້ານ້ຳທາ 1 ຂອງພວກເຮົາ. ຕໍ່ໜ້າແຕ່ລະປີຂອງເຮົາ ເຮົາມີກິດຈະກຳຢູ່ຕະຫຼອດເນາະ ກໍຄືວ່ານຳພາເຂົາເຈົ້າກິດຈະກຳມອບເຄື່ອງອຸປະກອນການຮ່ຳການຮຽນການສອນຫຍັງຕ່າງໆນະ. ມັນເປັນບາງປີເນາະ ຄັນຖ້າວ່າມີງົບປະມານຫຼາຍ ທາງເຮົາກໍມີການກໍ່ສ້າງຕຶກອາຄານພື້ນຖານໂຄງລ່າງໃຫ້ນ້ອງໆນັກຮຽນຕໍ່ໄປນະ. ເຮົາຈະມີສືບຕໍ່ຕໍ່ໄປ ເພາະວ່າມັນເປັນຢູ່ໃນພາຍໃຕ້ໂຄງການດອກຈຳປາຂອງພວກເຮົາ. ໃນໂອກາດນີ້ ທ່ານ ມົດຕານ້ອຍ ແສນສຸລິນ ຜູ້ອຳນວຍການໂຮງຮຽນປະຖົມບ້ານວັງເຫຼັກ ເມືອງຜາອຸດົມ ແຂວງບໍ່ແກ້ວ ໄດ້ກ່າວສະແດງຄວາມຂອບໃຈເປັນຢ່າງຍິ່ງ ທີ່ທາງບໍລິສັດໄຟຟ້ານ້ຳທາ 1 ລາວຈຳກັດ ທີ່ໄດ້ມາເຮັດກິດຈະກຳໃນຄັ້ງນີ້ ພ້ອມທັງປະກອບສ່ວນ ແລະ ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນລ້ຳຄ່າຈາກລັດຖະບານ ແລະ ປະຊາຊົນຈີນອ້າຍນ້ອງ ເວົ້າລວມ, ເວົ້າສະເພາະແມ່ນບໍລິສັດທີ່ໄດ້ປະກອບສ່ວນອັນສຳຄັນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດລາວ ກໍຄືໂຮງຮຽນປະຖົມວັງເຫຼັກຕະຫຼອດໄລຍະຜ່ານມາ. ໃນມື້ນີ້ເນາະ ກໍເປັນມື້ວັນທີ 1 ເດືອນ 6 ກໍເປັນວັນເດັກນ້ອຍສາກົນ ທີ່ທາງທີມງານ ຫຼືວ່າທາງບໍລິສັດເຂື່ອນໄຟຟ້ານ້ຳທາ 1 ເຮົານີ້ ເພິ່ນໄດ້ມາຈັດວັນເດັກນ້ອຍສາກົນຢູ່ໂຮງຮຽນເຮົານີ້ເນາະ. ສະນັ້ນ ຂ້າພະເຈົ້າຂໍຕາງໜ້ານ້ອງນ້ອຍນັກຮຽນອີກເທື່ອໜຶ່ງ ກໍຂໍຂອບໃຈມາທາງທີມງານ ຫຼືວ່າທາງບໍລິສັດເພິ່ນເນາະ ທີ່ໄດ້ເສຍສະຫຼະເວລາມາຈັດງານວັນເດັກໃຫ້ແກ່ເດັກນ້ອຍຂອງພວກເຮົາຢູ່ໃນໂຮງຮຽນຫຼັງນີ້ເນາະ. ຂໍຂອບໃຈກ່ຽວກັບທີມງານທັງໝົດ ທີ່ວ່າເສຍສະຫຼະເວລາມາຈັດງານວັນເດັກຢູ່ໂຮງຮຽນຂ້າພະເຈົ້າໃນມື້ນີ້ເນາະ. ຂໍຂອບໃຈ. ໂຮງຮຽນປະຖົມບ້ານວັງເຫຼັກ ເມືອງຜາອຸດົມ ແຂວງບໍ່ແກ້ວແຫ່ງນີ້ ໄດ້ຮັບການຊ່ວຍເຫຼືອໃນການກໍ່ສ້າງໂດຍລັດວິສາຫະກິດຕາຂ່າຍໄຟຟ້າພາກໃຕ້ຈີນ, ມີຫົກຫ້ອງຮຽນ, ເປັນໂຄງການຊ່ວຍເຫຼືອປັບປຸງການຮຽນການສອນ, ສົ່ງເສີມການສຶກສາຂັ້ນທ້ອງຖິ່ນໃນຊົນນະບົດຂອງລາວທີ່ດີຂຶ້ນເທື່ອລະກ້າວ, ຫຼຸດຜ່ອນຄວາມຫຍຸ້ງຍາກຂອງປະຊາຊົນ, ທັງເປັນການຊຸກຍູ້ການພົວພັນລະຫວ່າງປະຊາຊົນລາວ-ຈີນ ເພື່ອສ້າງປະຊາຄົມຮ່ວມມືໃນອະນາຄົດຕື່ມອີກ.